ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 21 ເມສາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຮັບຮອງຜົນສຳເລັດການຈັດຕັ້ງປະຕິບັດວຽກງານເຊື່ອມໂຍງດ້ານການເງິນ ເງິນຕາອາຊຽນ. ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ສຳເລັດການເຂົ້າຮ່ວມກອງປະຊຸມລັດຖະມົນຕີການເງິນອາຊຽນຄັ້ງທີ 29, ກອງປະຊຸມລັດຖະມົນຕີການເງິນ ແລະ ຜູ້ວ່າການທະນາຄານກາງອາຊຽນຄັ້ງທີ 12 ແລະ ກອງປະຊຸມປິ່ນອ້ອມຕ່າງໆ ພາຍໃຕ້ການເປັນປະທານຮ່ວມວຽນອາຊຽນຂອງມາເລເຊຍປະຈຳປີ 2025 ເຊິ່ງດຳເນີນພາຍໃຕ້ຄຳຂວັນ ອາຊຽນທີ່ທົ່ວເຖິງ ແລະ ຍືນຍົງ. ກອງປະຊຸມໄດ້ດຳເນີນພາຍໃຕ້ການເປັນປະທານຂອງທ່ານ ອາເມຍ ຮາມາສ ອາຊິຊັນ ລັດຖະມົນຕີກະຊວງການເງິນມາເລເຊຍ ແລະ ທ່ານ ອັບດຸນ ຣາຊິດ ກາຟູ ຜູ້ວ່າການທະນາຄານກາງມາເລເຊຍ ພ້ອມດ້ວຍການເຂົ້າຮ່ວມຂອງບັນດາລັດຖະມົນຕີການເງິນ, ຜູ້ວ່າການທະນາຄານກາງອາຊຽນ, ຕິມໍເລສເຕ, ສະຖາບັນການເງິນພາກພື້ນສາກົນ ແລະ ປະເທດຄູ່ຮ່ວມພາຄີເຂົ້າຮ່ວມ. ກອງປະຊຸມການເງິນປະຈຳປີ 2025 ແມ່ນເປັນການສືບຕໍ່ແລກປ່ຽນ, ທົບທວນການຈັດຕັ້ງປະຕິບັດວຽກງານການຮ່ວມມື, ການເຊື່ອມໂຍງຂອງຂະແໜງການເງິນ ແລະ ທະນາຄານກາງອາຊຽນ ໃນໄລຍະໜຶ່ງປີຜ່ານມາ ແລະ ຢືນຢັນຄືນບັນດາຄຳໝັ້ນສັນຍາຮ່ວມມືກັນຮັກສາສະຖຽນລະພາບທາງດ້ານການເງິນໃຫ້ມີຄວາມໝັ້ນທ່ຽງ ເພື່ອຊຸກຍູ້ການພັດທະນາເສດຖະກິດຕາມແຜນແມ່ບົດປະຊາຄົມເສດຖະກິດອາຊຽນ 2025 ລວມທັງແຜນພັດທະນາຂະແໜງການເງິນ ເງິນຕາອາຊຽນໄລຍະໃໝ່ຕາມທິດສີຂຽວຍືນຍົງ, ເຊິ່ງໄດ້ແລກປ່ຽນ ແລະ ຮັບຮອງບັນຫາສຳຄັນຄື ໄດ້ແລກປ່ຽນສະພາບເສດຖະກິດຂອງໂລກ ແລະ ພາກພື້ນ, ໂດຍສະເພາະບັນຫາເຄັ່ງຮ້ອນທີ່ຢູ່ໃນຄວາມສົນໃຈ ຕໍ່ກັບການເພີ່ມກຳແພງພາສີຕາມຄຳສັ່ງຂອງປະທານປະເທດສະຫະລັດອາເມລິກາ, ຊຶ່ງໃນເວທີການເງິນອາຊຽນແມ່ນເຫັນໄດ້ເຖິງຜົນກະທົບ, ສິ່ງທ້າທາຍ ແລະ ກາລະໂອກາດໃນການສ້າງຄວາມເຂັ້ມແຂງພາຍໃນອາຊຽນ, ພ້ອມທັງສະແດງຈຸດຢືນຂອງຂະແໜງການເງິນອາຊຽນໃນການເປັນອັນໜຶ່ງອັນດຽວໃນການຮັບມື ແລະ ແກ້ໄຂຮ່ວມກັນ ເພື່ອຫຼຸດຜ່ອນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ອາດເກີດຂຶ້ນຕໍ່ການຄ້າໃນພາກພື້ນ, ຮັບຮອງແຜນວຽກບຸລິມະສິດທາງດ້ານເສດຖະກິດຂະແໜງການເງິນປະຈຳປີ 2025 ທີ່ປະກອບດ້ວຍສາມແຜນວຽກບຸລິມະສິດໃນການຈັດຕັ້ງປະຕິບັດ ເພື່ອສະໜັບສະໜູນວຽກງານການປ່ຽນຜ່ານດ້ານພະລັງງານ, ສົ່ງເສີມຕະຫຼາດທຶນອາຊຽນໃຫ້ເຊື່ອມຈອດກັນຫຼາຍຂຶ້ນ ແລະ ຍືນຍົງ, ຊຸກຍູ້ການເຊື່ອມຕໍ່ການຊຳລະເງິນອາຊຽນໃຫ້ທົ່ວເຖິງ. ກອງປະຊຸມໄດ້ທົບທວນ ແລະ ຮັບຮອງຄວາມຄືບໜ້າວຽກການການຮ່ວມມືການເງິນອາຊຽນ, ພົ້ນເດັ່ນແມ່ນການຮັບຮອງແຜນຈັດຕັ້ງປະຕິບັດກອງທຶນພື້ນຖານໂຄງລ່າງອາຊຽນ 2025 ຫາ 2028 ເພື່ອສ້າງຄວາມເຂັ້ມແຂງໃຫ້ກອງທຶນໃນການສະໜັບສະໜູນການລົງທຶນພື້ນຖານໂຄງລ່າງ ແລະ ການຍົກບົດບາດຂອງກອງທຶນ ເພື່ອຫັນເປັນສີຂຽວ, ຮັບຊາບບັນດາຄວາມຄືບໜ້າວຽກການການຮ່ວມມືດ້ານພາສີອາຊຽນ, ສະເພາະການ, ຜົນສຳເລັດ ແລະ ຄົ້ນຄວ້າພາສີປະຕູດຽວອາຊຽນຮູບແບບໃໝ່, ການເພີ່ມທະວີການຮ່ວມມືອາກອນ ແລະ ການປະກັນໄພອາຊຽນທີ່ພົ້ນເດັ່ນ, ຜົນສຳເລັດການສ້າງຕັ້ງເວທີການຮ່ວມມືຄັງເງິນອາຊຽນ. ກອງປະຊຸມໄດ້ທົບທວນ ແລະ ຮັບຮອງຜົນສຳເລັດການຈັດຕັ້ງປະຕິບັດວຽກການເຊື່ອມໂຍງດ້ານການເງິນເງິນຕາອາຊຽນ, ໂດຍສະເພາະການພັດທະນາວັດຕະກຳດິຈິຕອນ ເພື່ອອຳນວຍຄວາມສະດວກໃນການຊຳລະສະສາງ, ການເຂົ້າຫາແຫຼ່ງທຶນ, ການພັດທະນາຕະຫຼາດທຶນ ແລະ ການເຊື່ອມຈອດລະບົບທະນາຄານຂອງພາກພື້ນອາຊຽນ, ຮັບຮອງການ TOR, ການສ້າງຕັ້ງໜ່ວຍງານ, ການປັບປຸງວຽກງານການເຊື່ອມໂຍງດ້ານການເງິນເງິນຕາອາຊຽນ, ມີແຜນດຳເນີນງານແຕ່ປີ 2025 ຫາ 2027, ໄດ້ຮັບຊາບ ແລະ ແລກປ່ຽນກ່ຽວກັບຂໍ້ລິເລີ່ມການຮ່ວມມືດ້ານການເງິນ, ແນວທາງການຮ່ວມມືດ້ານການເງິນ ແລະ ການລົງທຶນ, ການຊຸກຍູ້ການລົງທຶນສຳລັບວຽກການສາຍສົ່ງໄຟຟ້າອາຊຽນ, ໂດຍສະເພາະແຜນການຈັດກອງປະຊຸມລະດັບສູງສາມພາກສ່ວນ ເພື່ອກຳນົດທິດທາງການພັດທະນາ ແລະ ຄວາມຄາດຫວັງໃນການຍົກສູງການຮ່ວມມື ແລະ ການຊ່ວຍເຫຼືອຈາກບັນດາສະຖາບັນການເງິນສາກົນ ເພື່ອມາສະໜັບສະໜູນການຈັດຕັ້ງປະຕິບັດວຽກການດັ່ງກ່າວໃນອາຊຽນ. ລັດຖະມົນຕີການເງິນ ແລະ ຜູ້ວ່າການທະນາຄານກາງອາຊຽນ ໄດ້ຮັບຮອງຖະແຫຼງການຮ່ວມກອງປະຊຸມລັດຖະມົນຕີການເງິນ ແລະ ຜູ້ວ່າການທະນາຄານກາງອາຊຽນຄັ້ງທີ 12. ນັບແຕ່ວັນທີ 7 ເມສາ 2025 ຄະນະຜູ້ແທນກະຊວງການເງິນ ແມ່ນໄດ້ເຂົ້າຮ່ວມກອງປະຊຸມຫຼາຍກວ່າ 14 ວາລະກອງປະຊຸມ ໃນລະດັບລັດຖະມົນຕີ ແລະ ຮອງລັດຖະມົນຕີອາຊຽນ, ອາຊຽນບວກສາມ, ອາຊຽນບວກ, ປະເທດຄູ່ຮ່ວມພາຄີ, ອາຊຽນບວກ, ອົງການຈັດຕັ້ງພາກພື້ນ ແລະ ສາກົນ. ກອງປະຊຸມໄດ້ສຳເລັດຢ່າງຈົບງາມດ້ວຍຄວາມເປັນເອກະພາບ ແລະ ມິດຕະພາບ ແລະ ມອບວາລະການເປັນປະທານຮອບວຽນການເງິນອາຊຽນສຳລັບປີ 2026 ໃຫ້ປະເທດຟີລິບປິນ. ສຳເລັດໂຄງການກໍ່ສ້າງ, ສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ. ພິທີປິດໂຄງການກໍ່ສ້າງ, ສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ ຂອງເຫຼົ່າຮົບສ້າງແສງ ກະຊວງປ້ອງກັນປະເທດ ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການເປັນປະທານຂອງສະຫາຍ ພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳໂຄງການກໍ່ສ້າງ, ສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ. ມີສະຫາຍ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນເອກ ມອນໄຊ ສະລິດໄຊ ຮອງຫົວໜ້າກົມສ້າງແສງ ກົມໃຫຍ່ເສນາທິການກອງທັບ ໃຫ້ຮູ້ວ່າ ການຈັດຕັ້ງປະຕິບັດໄດ້ເລີ່ມແຕ່ເດືອນມິຖຸນາ ປີ 2024 ເປັນຕົ້ນມາ, ມີເສັ້ນທາງທັງໝົດ 108 ເສັ້ນທາງ, ໄລຍະທາງຍາວທັງໝົດ 50.31 ກິໂລແມັດ, ທາງປູຢາງເກົ່າລວງຍາວ 18.22 ກິໂລແມັດ, ທາງດິນແດງລວງຍາວ 32.7 ກິໂລແມັດ, ລວມມູນຄ່າການກໍ່ສ້າງທັງໝົດ 99 ຕື້ 900 ກວ່າລ້ານກີບ, ກຳນົດເວລາກໍ່ສ້າງ 6 ເດືອນ, ເດືອນກໍລະກົດ ຫາເດືອນທັນວາ 2024. ມາຮອດປັດຈຸບັນ, ການກໍ່ສ້າງສຳເລັດ 100 ສ່ວນຮ້ອຍ, ໃນນັ້ນມີເສັ້ນທາງເບຕົງ 84 ເສັ້ນທາງ, ເສັ້ນທາງປູຢາງສອງຊັ້ນ 23 ເສັ້ນທາງ ແລະ ເສັ້ນທາງປູຢາງຂົວໜຶ່ງເສັ້ນທາງ. ລາຍລະອຽດຄື ເມືອງໄຊເສດຖາມີ 15 ເສັ້ນທາງ, ໃນນັ້ນປູເບຕົງ 13 ເສັ້ນທາງ ແລະ ປູຢາງສອງຊັ້ນສອງເສັ້ນທາງ, ໜ້າທາງເບຕົງ 11 ເສັ້ນທາງ ແລະ ປູຢາງສອງຊັ້ນໜຶ່ງເສັ້ນທາງ. ເມືອງຈັນທະບູລີມີເສັ້ນທາງປູເບຕົງ 14 ເສັ້ນທາງ, ເມືອງສີໂຄດຕະບອງມີ 31 ເສັ້ນທາງ, ໃນນັ້ນປູເບຕົງ 20 ເສັ້ນທາງ ແລະ ປູຢາງສອງຊັ້ນ 11 ເສັ້ນທາງ. ການກໍ່ສ້າງຕົວຈິງມີການປ່ຽນແປງ, ໜ້າທາງປູຢາງສອງຊັ້ນແປດເສັ້ນທາງ, ໜ້າທາງປູເບຕົງ 23 ເສັ້ນທາງ. ເມືອງສີສັດຕະນາກມີ 41 ເສັ້ນທາງ, ໃນນັ້ນປູເບຕົງ 36 ເສັ້ນທາງ, ປູຢາງສອງຊັ້ນສີ່ເສັ້ນທາງ ແລະ ປູຢາງຂົວໜຶ່ງເສັ້ນທາງ. ເມືອງໄຊທານີມີຫົກເສັ້ນທາງ ເປັນທາງປູຢາງສອງຊັ້ນ ແລະ ເມືອງຫາດຊາຍຟອງມີໜຶ່ງເສັ້ນທາງປູຢາງສອງຊັ້ນ. ໂອກາດດັ່ງກ່າວ, ສະຫາຍ ພົນຕີ ວັນທອງ ບຸດຕະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນທີ່ໄດ້ພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໂຄງການດັ່ງກ່າວ ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ນະຄອນຫຼວງມີເນື້ອທີ່ປົກຄຸມສີຂຽວ 71.68 ສ່ວນຮ້ອຍຂອງເນື້ອທີ່. ນະຄອນຫຼວງວຽງຈັນມີເນື້ອທີ່ປົກຄຸມປ່າໄມ້ເທົ່າກັບ 29.37 ສ່ວນຮ້ອຍ ແລະ ເນື້ອທີ່ປົກຄຸມສີຂຽວເທົ່າກັບ 71.68 ສ່ວນຮ້ອຍຂອງເນື້ອທີ່ນະຄອນຫຼວງວຽງຈັນ. ອີງຕາມບົດລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ການປະຕິບັດຄາດໝາຍພັດທະນາປ່າໄມ້ແບບຍືນຍົງ ແລະ ພັດທະນາຕົວເມືອງສີຂຽວໃນໄລຍະຜ່ານມາ ແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດ ມີຜົນສຳເລັດພົ້ນເດັ່ນ ເປັນຕົ້ນ ແມ່ນໄດ້ມີສວນກ້າເບ້ຍໄມ້ທັງໝົດ 30 ແຫ່ງ, ເພີ່ມຂຶ້ນ 11 ແຫ່ງ, ເທົ່າກັບ 57 ສ່ວນຮ້ອຍ, ໃນນັ້ນພາກລັດເກົ້າແຫ່ງ ແລະ ບໍລິສັດໜຶ່ງແຫ່ງ, ຜະລິດເບ້ຍໄມ້ທັງໝົດ 12 ລ້ານ 4 ແສນກວ່າເບ້ຍ, ລື່ນແຜນ 4.9 ເທົ່າຕົວ, ເກັບແກ່ນໄມ້ 6,700 ກວ່າກິໂລ, ລື່ນແຜນ 2.6 ເທົ່າຕົວ, ປູກໄມ້ໄດ້ທັງໝົດ 2,700 ກວ່າເຮັກຕາ, ລື່ນແຜນ 81 ເຮັກຕາ, ໃຊ້ເບ້ຍໄມ້ 1 ລ້ານ 7 ແສນກວ່າເບ້ຍ, ຟື້ນຟູປ່າໄມ້ໄດ້ທັງໝົດ 3,900 ກວ່າເຮັກຕາ, ເທົ່າກັບ 97.72 ສ່ວນຮ້ອຍ, ສ້າງແຫຼ່ງແກ່ນພັນໄດ້ທັງໝົດຫ້າແຫ່ງ, ເນື້ອທີ່ລວມ 357.7 ເຮັກຕາ, ເພີ່ມຂຶ້ນຕື່ມສາມແຫ່ງ, ສຳຫຼວດເນື້ອທີ່ປ່າໄມ້ບ້ານ 67,500 ກວ່າເຮັກຕາ, ຂຶ້ນທະບຽນປ່າປູກໄດ້ທັງໝົດ 557 ຕອນ, ເນື້ອທີ່ 13,000 ກວ່າເຮັກຕາ, ຂຶ້ນທະບຽນສັດປ່າທີ່ນຳມາລ້ຽງໄດ້ທັງໝົດ 15 ເຈົ້າ, ມີ 44 ຊະນິດພັນ, ມີ 300 ກວ່າໂຕ, ສຳຫຼວດເກັບກຳຂໍ້ມູນການບຸກລຸກຈັບຈອງທີ່ດິນປ່າໄມ້ ເຂດປ່າສະຫງວນແຫ່ງຊາດພູພະນັງທັງໝົດ 18 ແຫ່ງ, ພົບເຫັນການຈັບຈອງ 36 ຕອນ, ເນື້ອທີ່ 358 ເຮັກຕາ, ປັບປຸງອາສາສະໝັກປ່າໄມ້ບ້ານໄດ້ 171 ບ້ານ, ມີອາສາທັງໝົດ 386 ຄົນ, ປັບປຸງໜ່ວຍປະສານງານປ້ອງກັນ ແລະ ສະກັດກັ້ນດັບມອດໄຟໄໝ້ລາມປ່າຂັ້ນບ້ານໄດ້ຫ້າເມືອງ, ມີ 50 ບ້ານ, ມີອາສາສະໝັກ 500 ຄົນ ແລະ ເນື້ອທີ່ແຈ້ງການກ່ຽວກັບການສະກັດກັ້ນໄຟໄໝ້ລາມປ່າໄດ້ທັງໝົດຫ້າຄັ້ງ, ດັບມອດໄຟໄໝ້ປ່າໄດ້ 59 ຈຸດ, ມີເນື້ອທີ່ 6,400 ກວ່າເຮັກຕາ ແລະ ມີຜູ້ເຂົ້າຮ່ວມທັງໝົດ 6,500 ກວ່າເທື່ອຄົນ, ຍິງ 149 ເທື່ອຄົນ, ເຮັດສັນຍາຟື້ນຟູປ່າໄມ້ຕິ້ວລະຫວ່າງປະຊາຊົນກັບເຈົ້າຂອງໂຮງງານໃນເນື້ອທີ່ 779.7 ເຮັກຕາ, ຕອບສະໜອງຟືນໄດ້ 8,700 ກວ່າແມັດກ້ອນ ແລະ ສັນຍາຟື້ນຟູປ່າໄມ້ປ່ອງ ເນື້ອທີ່ 6,300 ກວ່າເຮັກຕາ. ຈັດຕັ້ງເຜີຍແຜ່ກົດໝາຍວ່າດ້ວຍປ່າໄມ້, ກົດໝາຍວ່າດ້ວຍສັດນ້ຳສັດປ່າ, ນິຕິກຳຕ່າງໆກ່ຽວກັບປ່າໄມ້, ຄຳສັ່ງເລກທີ 15/ນຍ, ຄຳສັ່ງເລກທີ 11/ນຍ, ຄຳສັ່ງເຈົ້າຄອງເລກທີ 013/ຈນວ, ຂໍ້ຕົກລົງເຈົ້າຄອງເລກທີ 699/ຈນວ ຢູ່ຫ້າເມືອງນອກ, ມີຜູ້ເຂົ້າຮ່ວມ 4,100 ກວ່າຄົນ, ເປັນຍິງ 1,800 ກວ່າຄົນ. ວຽກການບັງຄັບໃຊ້ກົດໝາຍ, ສືບສວນສອບສວນ, ເອົາຄຳໃຫ້ການຜູ້ຖືກຫາທີ່ລະເມີດກົດໝາຍວ່າດ້ວຍປ່າໄມ້, ກົດໝາຍວ່າດ້ວຍສັດປ່າ ແລະ ປະມວນກົດໝາຍອາຍາໄດ້ທັງໝົດ 127 ກໍລະນີ, ຄະດີສຳເລັດ 108 ກໍລະນີ, ຄະດີທີ່ສານຕັດສິນມີເກົ້າກໍລະນີ, ຖ້າທຽບໃສ່ 5 ປີຜ່ານມາ ຫຼຸດລົງສີ່ກໍລະນີ, ເທົ່າກັບ 3.5 ສ່ວນຮ້ອຍ, ກຳລັງດຳເນີນ 10 ກໍລະນີ. 3 ວັນສະຫຼອງບຸນປີໃໝ່ລາວ ທົ່ວນະຄອນຫຼວງວຽງຈັນ ມີຜູ້ເສຍຊີວິດຈາກອຸບັດຕິເຫດໜຶ່ງຄົນ. ງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ນັບແຕ່ວັນທີ 11 ຫາ 17 ເມສາ 2025 ພະແນກຕຳຫຼວດຈະລາຈອນ, ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ວາງແຜນປ້ອງກັນທັງໝົດ 147 ຈຸດ, ໃນນັ້ນມີຈຸດລົງໂຄສະນາປະຈຳຈຸດ, ປະຈຳປ້ອມ, ຈັດລະບຽບ, ກວດກາຕາມສາຍທາງ, ຈຸດກວດກາ ແລະ ຄອຍເຫດ. ກຳລັງເຂົ້າຮ່ວມປ້ອງກັນລວມທັງໝົດ 489 ສະຫາຍ, ຕັ້ງຈຸດກວດກາທັງໝົດ 11 ຈຸດ, ໃນນັ້ນມີຈຸດກວດກາ 24 ຊົ່ວໂມງ ສີ່ຈຸດ, ເສັ້ນທາງ 13 ໃຕ້, ເສັ້ນທາງ 13 ເໜືອ, ເສັ້ນທາງເລກ 10 ແລະ ເສັ້ນທາງເລກ 11, ມີຈຸດໂຄສະນາສາມຈຸດ, ຄິວລົດສາຍໃຕ້, ຄິວລົດສາຍເໜືອ ແລະ ເສັ້ນທາງຫຼັກ, ມີວັດເກົ້າຈຸດ, ປະຈຳຈຸດສາຍທາງ 35 ຈຸດ, ປ້ອມ 69 ຈຸດ, ປະຈຳການຄອຍເຫດ 10 ຈຸດ, ສະຫຼຸບສັງລວມສະພາບປະຈຳວັນ 10 ຈຸດ, ພາຫະນະຮັບໃຊ້ 16 ຄັນ, ໃນນັ້ນມີລົດເກັງສະໜາມສອງຄັນ, ລົດກະບະ 11 ຄັນ ແລະ ລົດຈັກສາມຄັນ. ທັງນີ້ກໍເພື່ອເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນມີຄວາມສະດວກໃນການສັນຈອນໄປມາ ແລະ ມີສະຕິເຄົາລົບກົດໝາຍ, ປະຕິບັດຕາມລະບຽບການສັນຈອນຕາມເສັ້ນທາງຢ່າງເຂັ້ມງວດ, ເຮັດໃຫ້ການເກີດອຸບັດຕິເຫດ ແລະ ປາກົດການຫຍໍ້ທໍ້ຕ່າງໆ ໃນນະຄອນຫຼວງວຽງຈັນ ໃນໄລຍະບຸນປີໃໝ່ລາວຫຼຸດລົງ, ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວຂອງຊາວນະຄອນຫຼວງວຽງຈັນ ມີຄວາມສຸກເບີກບານມ່ວນຊື່ນ ແລະ ມີຄວາມປອດໄພ. ສຳລັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ນັບແຕ່ວັນທີ 14 ຫາ 16 ເມສາ 2025 3 ວັນທົ່ວນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 11 ຄັ້ງ, ມີພາຫະນະເປ່ເພ 21 ຄັ້ງ, ມີຄົນໄດ້ຮັບບາດເຈັບເຈັດຄົນ, ສາຫັດໜຶ່ງຄົນ ແລະ ມີຄົນເສຍຊີວິດໜຶ່ງຄົນ ເພດຊາຍ. ເມືອງທີ່ເກີດອຸບັດຕິເຫດ ມີເມືອງຈັນທະບູລີສອງຄັ້ງ, ເມືອງສີໂຄດຕະບອງສີ່ຄັ້ງ, ເມືອງສີສັດຕະນາກໜຶ່ງຄັ້ງ, ເມືອງໄຊເສດຖາສອງຄັ້ງ, ເມືອງຫາດຊາຍຟອງໜຶ່ງຄັ້ງ ແລະ ເມືອງສັງທອງໜຶ່ງຄັ້ງ. ເຊິ່ງສາເຫດຫຼັກຂອງການເກີດອຸບັດຕິເຫດແມ່ນເມົາແລ້ວຂັບ ແລະ ຂັບຂີ່ໄວເກີນກົດໝາຍກຳນົດ. ພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ ເອົາໃຈໃສ່ປະຕິບັດແປດຄາດໝາຍສູ້ຊົນ. ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ສະໄໝທີ 7 ຍາດໄດ້ມີຜົນສຳເລັດເປັນຢ່າງດີ ເມື່ອທຽບໃສ່ແປດຄາດໝາຍສູ້ຊົນທີ່ວາງໄວ້. ອີງຕາມຮ່າງບົດລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນໄລຍະ 5 ປີຜ່ານມາ ສາມາດຍາດໄດ້ຜົນສຳເລັດໃນການຈັດຕັ້ງປະຕິບັດແປດຄາດໝາຍສູ້ຊົນ ຄື: ໜຶ່ງ, ສາມາດຮັກສາຈັງຫວະການເຕີບໂຕຂອງຂະແໜງກະສິກຳປ່າໄມ້ໄດ້ 3.98 ສ່ວນຮ້ອຍຕໍ່ປີ, ເທົ່າກັບແຜນການ 4.5 ສ່ວນຮ້ອຍຕໍ່ປີ, ກວມເອົາ 14.77 ສ່ວນຮ້ອຍຂອງ GDP, ແຜນການແມ່ນ 14 ສ່ວນຮ້ອຍຂອງ GDP ແລະ ໄດ້ຫັນປ່ຽນໂຄງປະກອບພາຍໃນຂະແໜງກະສິກຳໃຫ້ໄປໃນລວງດຽວກັນຕາມທິດສີຂຽວ ແລະ ຍືນຍົງ. ສອງ, ສາມາດຮັບປະກັນໄດ້ຄວາມໝັ້ນຄົງດ້ານສະບຽງອາຫານຕາມຫຼັກໂພຊະນາການໃຫ້ນະຄອນຫຼວງວຽງຈັນ ແລະ ປະກອບສ່ວນສ້າງຕັ້ງແຮ່ເຂົ້າແຫ່ງຊາດ, ໂດຍສະເລ່ຍແລ້ວມີເຂົ້າແຮ່ໄວ້ເປັນສິນຄ້າປະມານ 20 ພັນໂຕນຕໍ່ປີ. ສາມ, ສົ່ງເສີມ ແລະ ເລືອກເຟ້ນການຜະລິດສິນຄ້າກະສິກຳຕາມທິດສີຂຽວ ແລະ ຍືນຍົງ, ສະໜອງຄວາມຕ້ອງການວັດຖຸດິບໃຫ້ໂຮງງານອຸດສາຫະກຳປຸງແຕ່ງພາຍໃນ ແລະ ເປັນສິນຄ້າສົ່ງອອກ, ສາມາດຊຸກຍູ້ສົ່ງເສີມການປູກເຂົ້າ, ປູກມັນຕົ້ນ, ໝາກກ້ວຍຫອມ, ໝາກໂມ, ໝາກໜອດ, ລວມມູນຄ່າສົ່ງອອກ 1 ຕື້ກວ່າໂດລາສະຫະລັດ. ສີ່, ປົກປັກຮັກສາ, ຟື້ນຟູປ່າສະຫງວນແຫ່ງຊາດສອງແຫ່ງ ແລະ ປ່າປ້ອງກັນໃຫ້ມີຄວາມຍືນຍົງ, ຂະຫຍາຍພື້ນທີ່ສີຂຽວກວມເອົາ 71.68 ສ່ວນຮ້ອຍ, ແຜນການ 70 ສ່ວນຮ້ອຍ ແລະ ຮັກສາເນື້ອທີ່ປົກຄຸມປ່າໄມ້ກວມ 29.37 ສ່ວນຮ້ອຍ. ຫ້າ, ພັດທະນາ ແລະ ຂະຫຍາຍການຜະລິດກະສິກຳສະອາດແບບປະສົມປະສານໄດ້ 127 ກຸ່ມ ແລະ ປູກຜັກແບບເຮືອນຮົ່ມທີ່ມີລະບົບຄົບຊຸດ 1,137 ຫຼັງ. ຫົກ, ໄດ້ເອົາໃຈໃສ່ຄຸ້ມຄອງເນື້ອທີ່ດິນກະສິກຳໄດ້ເນື້ອທີ່ 73 ພັນເຮັກຕາ, ເທົ່າກັບ 19 ສ່ວນຮ້ອຍຂອງເນື້ອທີ່ທົ່ວນະຄອນຫຼວງວຽງຈັນ, ສາມາດປັກຫຼັກໝາຍເຂດດິນກະສິກຳໄດ້ແລ້ວ 15,900 ກວ່າເຮັກຕາ, ເທົ່າກັບ 22 ສ່ວນຮ້ອຍຂອງເນື້ອທີ່ຕ້ອງການສະຫງວນ. ເຈັດ, ຊຸກຍູ້ການຜະລິດ ແລະ ຂະຫຍາຍແນວພັນສັດ, ແນວພັນປາ, ແນວພັນເຂົ້າ ແລະ ແນວພັນພືດໃຫ້ມີຄຸນນະພາບດີ, ສະໜອງດ້ານເຕັກນິກ, ວິຊາການ, ຝຸ່ນ, ການບໍລິການດ້ານສັດຕະວະແພດ ແລະ ການປ້ອງກັນພືດໃຫ້ແກ່ປະຊາຊົນ ແລະ ຜູ້ປະກອບການໄດ້ທົ່ວເຖິງໂດຍພື້ນຖານ. ແປດ, ສ້າງໂຊລາກະເສດ ແລະ ປົດປ່ອຍແຮງງານປັກດຳ ແລະ ເກັບກ່ຽວເຂົ້າຂອງຊາວນາ ສາມາດທົດແທນແຮງງານສະເລ່ຍໄດ້ 26 ສ່ວນຮ້ອຍຕໍ່ປີ, ລື່ນແຜນການໜຶ່ງເທົ່າຕົວ. ປາກງື່ມນຳໃຊ້ທ່າແຮງບົ່ມຊ້ອນຊຸກຍູ້ໃຫ້ເສດຖະກິດຂະຫຍາຍຕົວສະເລ່ຍ 10 ສ່ວນຮ້ອຍຕໍ່ປີ. ເມືອງປາກງື່ມໄດ້ຖືເອົາການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ອີງຕາມບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 4 2020 ຫາ 2024 ຂອງເມືອງປາກງື່ມໃຫ້ຮູ້ວ່າ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການສຸມໃສ່ສ້າງຖານການຜະລິດ ແລະ ການບໍລິການໃຫ້ຂະຫຍາຍຕົວ ແລະ ຫຼາກຫຼາຍ, ແນໃສ່ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ຊຸກຍູ້ການຂະຫຍາຍຕົວຂອງເສດຖະກິດໃຫ້ເຂັ້ມແຂງ ແລະ ມີຄຸນນະພາບສູງ, ດ້ວຍການນຳໃຊ້ທ່າແຮງບົ່ມຊ້ອນຂອງເມືອງປາກງື່ມຢ່າງເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ. ປັບປຸງການຄຸ້ມຄອງການເງິນພາກລັດໃຫ້ມີຄວາມທັນສະໄໝ, ໂປ່ງໃສ, ຍຸຕິທຳ ແລະ ເພີ່ມທະວີການລະດົມລາຍຮັບພາຍໃນ, ຄຸ້ມຄອງຈັດສັນ ແລະ ນຳໃຊ້ແຫຼ່ງທຶນຢ່າງມີປະສິດທິຜົນ ແລະ ຊຸກຍູ້ການພັດທະນາເສດຖະກິດສັງຄົມຢ່າງຕັ້ງໜ້າ, ສືບຕໍ່ໝູນໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເຂົ້າໃນການຜະລິດ, ການບໍລິການ ແລະ ຄຸ້ມຄອງບໍລິຫານລັດຢ່າງມີການເລືອກເຟ້ນ, ມີປະສິດທິພາບ ແລະ ປະສິດທິຜົນສູງ, ນຳໃຊ້ທ່າແຮງບົ່ມຊ້ອນຂອງເມືອງ ເພື່ອຊຸກຍູ້ໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ສົ່ງເສີມພັດທະນາ ແລະ ຂະຫຍາຍທ່າແຮງບົ່ມຊ້ອນຂອງເມືອງປາກງື່ມ ເພື່ອສ້າງການຜະລິດ ແລະ ການບໍລິການທີ່ເປັນປາຍແຫຼມຕາມທິດສີຂຽວ ແລະ ຍືນຍົງ, ເພື່ອຕອບສະໜອງຄວາມຕ້ອງການການຊົມໃຊ້ພາຍໃນ ແລະ ເປັນສິນຄ້າເພື່ອສົ່ງອອກໃຫ້ຫຼາຍຂຶ້ນ, ສົມຄູ່ກັບທ່າແຮງບົ່ມຊ້ອນ, ປັບປຸງໂຄງປະກອບເສດຖະກິດ ໂດຍຖືເອົາກະສິກຳຕິດແໜ້ນກັບອຸດສາຫະກຳປຸງແຕ່ງ ແລະ ການບໍລິການ, ໂດຍພັດທະນາໄປຕາມທິດເສດຖະກິດພູມປັນຍາ, ຫັນເປັນອຸດສາຫະກຳ ແລະ ທັນສະໄໝ ເພື່ອສ້າງຄວາມຫຼາກຫຼາຍ ແລະ ສ້າງມູນຄ່າເພີ່ມຂອງການຜະລິດສິນຄ້າ ແລະ ການບໍລິການ ເພື່ອກະຕຸ້ນການເຕີບໂຕທາງດ້ານເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ເຂັ້ມແຂງ ແລະ ມີຄຸນນະພາບທີ່ໝັ້ນຄົງ ແລະ ຍືນຍົງ, ໂດຍສຸມໃສ່ປະຕິບັດຕາມຄາດໝາຍ ແລະ ວຽກງານຈຸດສຸມທີ່ມີທ່າແຮງສູ້ຊົນ, ເຮັດໃຫ້ເສດຖະກິດຂະຫຍາຍຕົວຕາມທິດສີຂຽວ, ມີໂຄງປະກອບເສດຖະກິດກະສິກຳ, ອຸດສາຫະກຳປຸງແຕ່ງ, ບໍລິການທີ່ກົມກຽວ, ລວມຍອດລາຍຮັບພາຍໃນເມືອງຮອດປີ 2029 ໃຫ້ບັນລຸ 2,603 ຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 97.21 ລ້ານກີບຕໍ່ຄົນຕໍ່ປີ, ສູ້ຊົນຜະລິດເຂົ້າໃຫ້ໄດ້ 57,368 ໂຕນຕໍ່ປີ, ສູ້ຊົນປູກພືດຜັກ 8,046 ໂຕນຕໍ່ປີ, ເນື້ອທີ່ປູກ 1,050 ເຮັກຕາ, ປູກພືດເປັນສິນຄ້າໃຫ້ໄດ້ 44,245 ໂຕນຕໍ່ປີ, ສົ່ງເສີມການລ້ຽງສັດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສະໜອງທາດຊີ້ນ, ໄຂ່, ປາ ແລະ ສັດນ້ຳໃຫ້ພຽງພໍ, ພັດທະນາວຽກງານອຸດສາຫະກຳ ແລະ ຫັດຖະກຳໃຫ້ເຕີບໃຫຍ່ ແລະ ຂະຫຍາຍຕົວເຂັ້ມແຂງ, ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດ ແລະ ສັງຄົມ, ເຮັດໃຫ້ກົນໄກຄຸ້ມຄອງການດຳເນີນທຸລະກິດໃຫ້ໄປຕາມລະບຽບກົດໝາຍ, ເຮັດໃຫ້ເມືອງປາກງື່ມເປັນເມືອງເສດຖະກິດ, ການຄ້າ, ການບໍລິການຂະຫຍາຍຕົວຕໍ່ເນື່ອງ, ອັດຕາສະເລ່ຍ 10 ສ່ວນຮ້ອຍຕໍ່ປີ. ສຳເລັດການຍົກລະດັບວຽກງານຈັດຕັ້ງໃຫ້ພະນັກງານລັດຖະກອນ. ຊຸດຝຶກອົບຮົມວຽກງານຈັດຕັ້ງໃຫ້ພະນັກງານລັດຖະກອນ ກົມຈັດຕັ້ງພະນັກງານ ຫ້ອງວ່າການສູນກາງພັກ ອັດລົງດ້ວຍຜົນສຳເລັດຢ່າງຈົບງາມເມື່ອບໍ່ດົນມານີ້, ພາຍຫຼັງດຳເນີນມາແຕ່ວັນທີ 17 ມີນາທີ່ຜ່ານມາ ຢູ່ຫ້ອງວ່າການສູນກາງພັກ, ໂດຍມີທ່ານ ວັນໄຊ ແພງສຸມມາ ຮອງຫົວໜ້າຫ້ອງວ່າການສູນກາງພັກ, ສະຫາຍ ຄຳພອນ ສຸວັນນະແສງ ຫົວໜ້າກົມຈັດຕັ້ງພະນັກງານ ຫ້ອງວ່າການສູນກາງພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ວັນໄຊ ແພງສຸມມາ ກ່າວວ່າ, ຊຸດຝຶກອົບຮົມຄັ້ງນີ້ເປັນຄັ້ງທຳອິດ, ເປັນບາດກ້າວສຳຄັນທີ່ສະແດງເຖິງຄວາມເອົາໃຈໃສ່ຂອງຄະນະພັກ, ຄະນະຫ້ອງວ່າການສູນກາງພັກ ຕໍ່ການກໍ່ສ້າງ, ບຳລຸງ, ຍົກລະດັບໃຫ້ພະນັກງານລັດຖະກອນ, ການນຳຫຼັກແຫຼ່ງຂອງຫ້ອງວ່າການສູນກາງພັກ ໃຫ້ນັບມື້ມີຄວາມເຕີບໃຫຍ່ເຂັ້ມແຂງ. ຜົນສຳເລັດໃນການຝຶກອົບຮົມໃນຄັ້ງນີ້ ເປັນພຽງຜົນສຳເລັດເບື້ອງຕົ້ນ, ສິ່ງສຳຄັນແມ່ນການນຳເອົາບົດຮຽນ ແລະ ພຶດຕິກຳຕົວຈິງ ໂດຍສົມທົບກັບການແລກປ່ຽນບົດຮຽນໃນການຝຶກອົບຮົມ ໄປຄົ້ນຄວ້າ ແລະ ໝູນໃຊ້ໃນການເຄື່ອນໄຫວວຽກງານຕົວຈິງ. ພ້ອມນີ້ ທ່ານຍັງໄດ້ເນັ້ນໃຫ້ສຳມະນາກອນ ກໍຄືພະນັກງານລັດຖະກອນ, ການນຳຫຼັກແຫຼ່ງຂອງກົມຈັດຕັ້ງພະນັກງານ ສືບຕໍ່ຜັນຂະຫຍາຍເນື້ອໃນ ກໍຄືບົດຮຽນໃນການຝຶກອົບຮົມຄັ້ງນີ້ ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຂອງຕົນຢ່າງປະດິດສ້າງ ເພື່ອຍົກລະດັບການເປັນເສນາທິການໃຫ້ຄະນະພັກ, ຄະນະຫ້ອງວ່າການສູນກາງພັກ ໃນການຄົ້ນຄວ້າກ່ຽວກັບວຽກງານກໍ່ສ້າງພັກ, ວຽກງານພະນັກງານ ແລະ ວຽກງານກົງຈັກການຈັດຕັ້ງ ໃຫ້ມີຄວາມຊັດເຈນ ແລະ ມີປະສິດທິພາບສູງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ນະໂຍບາຍພາສີຂອງອາເມລິກາເຮັດໃຫ້ການຄ້າໂລກປະສົບກັບຄວາມຊຸດໂຊມ. ອົງການການຄ້າໂລກທີ່ມີສຳນັກງານໃຫຍ່ຕັ້ງຢູ່ເຊີແນວ ປະເທດສະວິດ ໄດ້ເປີດເຜີຍບົດລາຍງານການປະເມີນ ແລະ ສະຖິຕິການຄ້າໂລກສະບັບລ່າສຸດ, ໂດຍສະແດງໃຫ້ເຫັນວ່ານະໂຍບາຍພາສີຂອງອາເມລິກາໄດ້ເຮັດໃຫ້ການຄ້າໂລກປະສົບກັບຄວາມຊຸດໂຊມຢ່າງໜັກໜ່ວງ. ພາຍໃຕ້ສະຖານະການດ້ານພາສີໃນປັດຈຸບັນ, ຄາດວ່າປະລິມານການຄ້າສິນຄ້າປະເພດຈັບຕ້ອງໄດ້ຂອງໂລກໃນປີ 2025 ຈະຫຼຸດລົງ 0.2%, ຕ່ຳກວ່າລະດັບທີ່ຄາດຄະເນໄວ້ ພາຍໃຕ້ສະພາບພາສີໃນລະດັບຕ່ຳເກືອບ 3%. ການຄ້າສິນຄ້າປະເພດຈັບຕ້ອງໄດ້ຢູ່ໃນເຂດອາເມລິກາເໜືອຫຼຸດລົງຫຼາຍກວ່າໝູ່ຢ່າງຈະແຈ້ງ, ໂດຍຄາດວ່າການສົ່ງອອກຈະຫຼຸດລົງ 12.6%. ຄວາມບໍ່ແນ່ນອນທີ່ເຮັດໃຫ້ການເຕີບໂຕຂອງເສດຖະກິດໂລກຕ່ຳກວ່າຄາດຄະເນໄວ້. ທ່ານ ອາເຈ ບັງກາ ຜູ້ວ່າການທະນາຄານໂລກ ກ່າວວ່າ ຄວາມບໍ່ແນ່ນອນກຳລັງເຮັດໃຫ້ເກີດສະພາບແວດລ້ອມດ້ານທຸລະກິດ ແລະ ເສດຖະກິດທີ່ມີຄວາມລະມັດລະວັງຫຼາຍກວ່າເກົ່າໃນຂອບເຂດທົ່ວໂລກ, ຊຶ່ງຈະເຮັດໃຫ້ການເຕີບໂຕຂອງເສດຖະກິດໂລກຕ່ຳກວ່າຄາດຄະເນໄວ້. ບັນດາປະເທດຕ້ອງດຳເນີນການເຈລະຈາ ແລະ ສົນທິສັນຍາກ່ຽວກັບບັນຫາການຄ້າ. ທ່ານ ອາເຈ ບັງກາ ຍັງກ່າວວ່າ ຕ້ອງສ້າງສະພາບແວດລ້ອມຕິດພັນກັບການຄຸ້ມຄອງທີ່ເໝາະສົມ ເພື່ອຊຸກຍູ້ສົ່ງເສີມການລົງທຶນຈາກພາກເອກະຊົນຂອງປະເທດກຳລັງພັດທະນາ, ພ້ອມສ້າງໂອກາດປະກອບອາຊີບ. ທະນາຄານໂລກຈະເປີດກວ້າງໃຫ້ພາກສ່ວນເອກະຊົນເຂົ້າຮ່ວມແຜນການ, ເຊິ່ງກວມລວມເອົາຂົງເຂດເຊັ່ນ ພະລັງງານ, ກະສິກຳ, ພື້ນຖານໂຄງລ່າງ, ສາທາລະນະສຸກ, ການທ່ອງທ່ຽວ, ອຸດສາຫະກຳການຜະລິດ ແລະ ອື່ນໆ. ພະຍາກອນອາກາດປະຈຳວັນທີ 21 ເມສາ 2025. ຄວາມກົດດັນອາກາດຕ່ຳຂອງອາກາດຮ້ອນມີກຳລັງອ່ອນຫາປານກາງ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 21 ຫາ 7 ໂມງຂອງວັນທີ 22 ເມສາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ ແລະ ຈະມີຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມລະຫວ່າງ 15 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນຫາຮ້ອນເອົ້າໃນຕອນບ່າຍ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມລະຫວ່າງ 20 ຫາ 37 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 45%, ອຸນຫະພູມລະຫວ່າງ 26 ຫາ 38 ອົງສາ. ພາກກາງ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມລະຫວ່າງ 22 ຫາ 38 ອົງສາ. ແຂວງໄຊສົມບູນ, ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມຢູ່ບາງບໍລິເວນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 35%, ອຸນຫະພູມລະຫວ່າງ 19 ຫາ 33 ອົງສາ. ພາກໃຕ້, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30% ຂອງພາກ, ອຸນຫະພູມລະຫວ່າງ 24 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30%, ອຸນຫະພູມລະຫວ່າງ 17 ຫາ 30 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.